ມາຣີວິວໂຮງແຮມ ອີ່ຫຍັງລະ ໂຮງແຮມແຖວທາດຫຼວງເນາະ. ສົມລາຄາຢູ່ເນາະ. ລາຄາ 60 ຫຼຽນ ລາຄາ 60 ຫຼຽນຕໍ່ຄືນນະ. ລາຄາ 60 ຫຼຽນຕໍ່ຄືນ. ທີ່ຢູ່ທີ່ຕັ້ງກໍຊິປະມານຂ້າງໆເດີ່ນທາດຫຼວງເນາະ. ໂອ້ຍ ເຂົາເຮັດອີ່ຫຍັງອັນນະ? ກ້ອນຫຍັງເທີ? ອັນນີ້ເດີ່ນຈອດລົດ ອັນນີ້ເດີ່ນຈອດລົດເນາະ ທາງໜ້າ. ອັນນີ້ກໍບ່ອນນອນ ຕຽງນອນ ຕຽງດຽວເນາະ. ລາຄາ 60 ຫຼຽນ 60 ຫຼຽນຕໍ່ຄືນນະ. ອັນນີ້ບ່ອນເຮັດວຽກ ບ່ອນທຳເອກະສານ. ສາມາດມາເປັນຄອບຄົວກໍໄດ້ເດ້. ເນາະ ຄືນ 60 ຫຼຽນ ຖືວ່າຫຼູຫຼາຢູ່ ສົມລາຄາຢູ່ ຄິດວ່າ. ມາເບິ່ງພາບເກົ່າ ພາບສະໄໝໃດລະນີ້ ສະໄໝຊ່ວງກໍ່ສ້າງໃໝ່ໆ ແມ່ນບໍ່? ອັນນີ້ພະທາດຫຼວງເກົ່າເດີນີ້ເດີ ພະທາດຫຼວງສະໄໝໃດ ເຂົາບໍ່ໄດ້ຂຽນບອກວ່າໃນຊ່ວງປີໃດ ແຕ່ວ່າໜ້າຈະກ່ອນ 60 ກວ່າ.